ຫຼື ໄລ່ໄປ ຂອງວົງການປະກວດ ມິສເຕີຊິຕີ ຄຳມະນາວ ສະຫວັນນະເຂດ ປະຈຳປີ 2025. ລາຍຊື່ທີ່ຂ້າພະເຈົ້າຈະປະກາດ ຄືຜູ້ຊະນະເລີດອັນດັບທີໜຶ່ງ ແລະ ລາຍຊື່ທີ່ຂ້າພະເຈົ້າບໍ່ໄດ້ປະກາດ ຈະກາຍເປັນຜູ້ຊະນະເລີດອັນດັບທີໜຶ່ງ. ແຕ່ສາມໝາຍເລກທີໜຶ່ງ ທີສອງ ທີສາມ ຈະໄດ້ເປັນຕົວແທນຂອງເດັກນ້ອຍສະຫວັນນະເຂດ ເດີນທາງໄປເດີນແຟຊັ່ນໂຊທີ່ນະຄອນຫຼວງວຽງຈັນນັ້ນເອງ. ລາງວັນຊະນະເລີດອັນດັບທີໜຶ່ງ ຂອງການປະກວດເກມປະຈຳປີ 2025 ຂອງແຂວງສະຫວັນນະເຂດ ຂໍສະແດງຄວາມຍິນດີກັບໝາຍເລກ